ຄອບ ມີຄວາມໝາຍວ່າແນວໃດ? ເຮົາໄປຟັງ ແລະ ວິເຄາະໄປນຳກັນເລີຍເນາະ. ສຳລັບຄຳທີ່ວ່າ ໄປໃຫ້ລາ ມາໃຫ້ຄອບ ແມ່ນເປັນຄຳສຸພາສິດໜຶ່ງທີ່ສັ່ງສອນໃຫ້ຄົນເຮົາຮູ້ຈັກປະພຶດຕົນໃຫ້ເໝາະສົມ, ໂດຍສະເພາະກໍຄືເວລາທີ່ເຮົາຈະໄປ ແລະ ເວລາທີ່ເຮົາຈະມານັ້ນເອງເນາະ. ໄປໃຫ້ລາ ໝາຍຄວາມວ່າ ເວລາທີ່ເຮົາຈະໄປໃສເນາະ, ຕົວຢ່າງວ່າເຮົາຢູ່ໃນຄອບຄົວເນາະ, ເວລາທີ່ເຮົາຊິອອກໄປໃສ ເຮົາຕ້ອງໄດ້ມີການຂອບພໍ່ຂອບແມ່ ຂອບອ້າຍເອື້ອຍນ້ອງໃຫ້ຮູ້ວ່າເຮົາຈະໄປສະຖານທີ່ໃດ. ເພື່ອຫຍັງ? ເພື່ອບໍ່ໃຫ້ເຂົາເປັນຫ່ວງເຮົາ ແລະ ບໍ່ໃຫ້ເຮົາຊອກເຮົານັ້ນເອງເນາະ. ແລະ ອີກອັນໜຶ່ງກໍຄືວ່າ ເພື່ອວ່າເວລາທີ່ມັນເກີດຫຍັງຂຶ້ນກັບເຮົາຫັ້ນນະ ເຂົາຈະໄດ້ຊ່ວຍເຫຼືອເຮົາໄດ້. ແລະ ອີກອັນໜຶ່ງກໍຄືແບບ ເພື່ອແຈ້ງໃຫ້ເຂົາຊາບເຂົາຮູ້ວ່າເຮົາມີວຽກ ເຮົາຊິໄປເຮັດຫຍັງນັ້ນເອງ. ກໍລະນີຖ້າເຮົາຢູ່ໃນສະຖານທີ່ເຮັດວຽກເນາະ, ຖ້າເຮົາຊິບໍ່ມາ ຊິບໍ່ໄປວຽກຫັ້ນນະ, ເຮົາຈະຕ້ອງມີການຂອບ ມີການລາເນາະ ວ່າເຮົາຊິໄປໃສ, ເຮົາຕ້ອງໄດ້ມີການບອກຫົວໜ້າ ບອກເພື່ອນຮ່ວມງານ. ແລ້ວນອກຈາກນັ້ນ ເຮົາກໍຍັງຈະຕ້ອງມີການແບບວາງວຽກຂອງເຮົາຕ່າງໆນະ ເພື່ອໃຫ້ເຂົາຊ່ວຍເຮົາໃນເວລາທີ່ເຮົາໄປ. ແລ້ວໃນການບອກລານັ້ນຫັ້ນນະ ເຮົາຈະຕ້ອງບອກເຂົາວ່າເຮົາຊິໄປໃສ ໄປເຮັດຫຍັງ ແລະ ຊິໄປດົນສ່ຳໃດ ໄປຈັກມື້ ໄປຈັກວັນນັ້ນເອງເນາະ. ບາດນີ້ຄຳທີ່ວ່າ ມາໃຫ້ຄອບ ກໍຄືເວລາທີ່ເຮົາໄປແລ້ວ ແລ້ວເຮົາຊິກັບຄືນມາມື້ໃດຫັ້ນນະ ເຮົາຈະຕ້ອງໄດ້ມີການແຈ້ງລ່ວງໜ້າເນາະ. ຖ້າວ່າເປັນຢູ່ໃນເຮືອນຊານຄອບຄົວ ຈະຕ້ອງໄດ້ມີການແຈ້ງບອກພໍ່ແມ່ໄວ້ກ່ອນ. ເພື່ອຫຍັງ? ເພື່ອເຂົາຈະໄດ້ຮູ້ ຈະໄດ້ຕ້ອນຮັບ. ເອົາງ່າຍໆກໍຄື ສົມມຸດວ່າເຮົາຊິກັບເຮືອນນະ ຖ້າເຮົາບໍ່ບອກພໍ່ແມ່ ບາງທີເຂົາກໍບໍ່ໄດ້ມາເຂົ້າມານ້ຳເພື່ອເຮົາແມ່ນບໍ່? ເຮົາມາເຮົາກໍບໍ່ມີຫຍັງກິນຫັ້ນນະ. ກໍແມ່ນຢູ່ ຄັນບໍ່ມີຫຍັງກິນກໍໄປຊື້ກິນອັນອື່ນ ອັນນີ້ອັນນັ້ນກໍໄດ້ ແຕ່ວ່າມັນກໍບໍ່ແມ່ນແນວນັ້ນເນາະ. ເຮົາຈະຕ້ອງໄດ້ມີການຂອບເພິ່ນ ເພື່ອເພິ່ນຈະໄດ້ກຽມຕົວ ຈະໄດ້ກຽມເຂົ້າປາອາຫານລໍຖ້າເຮົາ. ແລ້ວຖ້າເປັນກໍລະນີໃນທີ່ເຮັດວຽກຄືກັນເນາະ ເຮົາຈະຕ້ອງໄດ້ມີການບອກວ່າເຮົາຊິກັບມາເມື່ອໃດ ເພື່ອເຂົາຈະໄດ້ກຽມວຽກງານຕ່າງໆຫັ້ນ ສົ່ງເຮົາຄືນ ຫຼືວ່າກຽມວຽກຫັ້ນນະໃຫ້ເຮົາ ວ່າເຮົາຈະຕ້ອງໄດ້ເຮັດຫຍັງໃນຕໍ່ໄປ. ອີກຢ່າງໜຶ່ງກໍເພື່ອເປັນການຊີ້ແຈງໃຫ້ເຂົາຮູ້ເນາະ ເຂົາຈະໄດ້ຕ້ອນຮັບເຮົາບໍ ຫຼືວ່າກຽມວຽກທີ່ຈະໃຫ້ເຮົາເຮັດໃນສະຖານທີ່ຕໍ່ໄປເນາະ. ສຳລັບຄຳສຸພາສິດໂຕນີ້ເນາະ ໄປໃຫ້ລາ ມາໃຫ້ຄອບ ໂຕນີ້ກໍເປັນຄຳສຸພາສິດໜຶ່ງທີ່ບອກເຖິງກິລິຍາມາລະຍາດ ການປະພຶດຕົນຂອງຄົນເຮົາຈະຕ້ອງຮູ້ຈັກກາລະເທສະ ຕ້ອງມີມາລະຍາດ ໄປຕ້ອງລາ ມາຕ້ອງຄອບ ບໍ່ແມ່ນຢາກຊິໄປໃສກໍໄປ ຢາກຊິມາຍາມໃດກໍມາ. ທຸກສະຖານທີ່ເປັນສະຖານທີ່ທີ່ວ່າສັກສິດ ມີຄວາມໝາຍ ເຮົາບໍ່ຄວນທີ່ຈະປະໝາດ ບໍ່ຄວນທີ່ຈະແບບຈະເມີນເສີຍ ຫຼືວ່າບໍ່ໃຫ້ກຽດເຂົາເນາະ. ທຸກສະຖານທີ່ມັນມີເວລາ ມີຄວາມໝາຍ ມີຄວາມສຳຄັນ. ຖ້າເຮົາຄິດວ່າ ເຮົາຊິໄປໃສກໍໄປ ໂດຍທີ່ບໍ່ບອກໃຜເນາະ ກໍລະນີວ່າເຮົາຖິ້ມວຽກຖິ້ມງານໄປເດ ໃຜຊິມາເຮັດໃຫ້ເຮົາ? ບາງທີມັນກະຄືໃນທີ່ເຮັດວຽກເນາະ ຖ້າວ່າເຮົາໄປບໍ່ລາຊີ້ນະ ຢູ່ໆກໍໄປ ວຽກມັນກອງອາຍາຢູ່ຫັ້ນ ແລ້ວໃຜຊິເຮັດໃຫ້ເຮົາ? ເຮົາບໍ່ໄດ້ເສຍແຕ່ພຽງຄົນດຽວເດ ມັນເສຍທັງອົງກອນ ເສຍທັງໜ່ວຍງານໄປເລີຍຫັ້ນນະເນາະ. ດັ່ງນັ້ນ ຖ້າເຮົາຊິໄປ ເຮົາຕ້ອງໄດ້ມີການບອກ ມີການລາ ມີການຝາກວຽກມາກ່ອນ. ບາດນີ້ມາໃຫ້ຄອບເດ້ ຕົວຢ່າງວ່າເຮົາຊິມາວຽກມື້ອື່ນເນາະ ບາງທີມື້ອື່ນພັດເຂົາພັກເດ້ ເຂົາມີງານກິດຈະກຳຫຍັງຕ່າງໆຫັ້ນນະ ເຮົາກໍມາ ເຮົາກໍບໍ່ໄດ້ເຮັດຫຍັງ ບໍ່ໄດ້ເຈີໃຜ. ມັນເປັນແບບນີ້ເນາະ. ດັ່ງນັ້ນ ເວລາທີ່ວ່າເຮົາຊິເຮັດຫຍັງ ຊິໄປໃສ ເຮົາຕ້ອງໄດ້ມີການຂອບ ມີການລາຢ່າງຊັດເຈນ ເພື່ອສະແດງເຖິງຄວາມເຄົາລົບນັບຖືຕໍ່ກັບຕົນເອງ ແລະ ຕໍ່ກັບຄົນອື່ນ.